ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການລາຍງານພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ສຳລັບສະພາບອາກາດຢູ່ໃນມື້ນີ້ ແມ່ນຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ໃນແຕ່ລະພາກ. ຕໍ່ໄປເຮົາມາຕິດຕາມເບິ່ງແຜນທີ່ອາກາດ ແລະ ຮູບພາບດາວທຽມກັນເລີຍ. ຄວາມກົດດັນອາກາດຕ່ຳຂອງອາກາດຮ້ອນ ຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວໂດຍກຳລັງອ່ອນ, ສົມທົບກັບກະແສລົມຕາເວັນອອກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດແມ່ນຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ໃນແຕ່ລະພາກ ແລະ ຕົກປານກາງ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ຕໍ່ໄປເຮົາມາຕິດຕາມເບິ່ງສະພາບອາກາດຢູ່ໃນແຕ່ລະພາກນຳກັນເລີຍ. ພາກເໜືອດ້ານຕາເວັນອອກ ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 25% ຂອງພາກ. ອຸນຫະພູມຢູ່ໃນລະຫວ່າງ 14 ຫາ 30 ອົງສາ. ພາກເໜືອດ້ານຕາເວັນຕົກ ອາກາດຮ້ອນ ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 30% ຂອງພາກ. ອຸນຫະພູມຢູ່ໃນລະຫວ່າງ 20 ຫາ 35 ອົງສາ. ທີ່ນະຄອນຫຼວງວຽງຈັນ ອາກາດຮ້ອນ ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ບາງບໍລິເວນ ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20% ຂອງພື້ນທີ່. ອຸນຫະພູມຢູ່ໃນລະຫວ່າງ 24 ຫາ 34 ອົງສາ. ພາກກາງ ອາກາດຮ້ອນ ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 25% ຂອງພາກ. ອຸນຫະພູມຢູ່ໃນລະຫວ່າງ 22 ຫາ 34 ອົງສາ. ສຳລັບແຂວງໄຊສົມບູນ ອາກາດເຢັນໃນຕອນເຊົ້າ ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20% ຂອງພື້ນທີ່. ອຸນຫະພູມຢູ່ໃນລະຫວ່າງ 18 ຫາ 32 ອົງສາ. ພາກໃຕ້ ອາກາດຮ້ອນ ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 45% ຂອງພາກ. ອຸນຫະພູມຢູ່ໃນລະຫວ່າງ 24 ຫາ 36 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນ ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 50% ຂອງພື້ນທີ່. ອຸນຫະພູມຢູ່ໃນລະຫວ່າງ 15 ຫາ 27 ອົງສາ. ລາຍງານອຸຕຸກະເສດປະຈຳອາທິດ ປະຈຳວັນທີ 12 ພຶດສະພາ 2025. ການຄາດຄະເນລະດູການໃນລະຫວ່າງເດືອນພຶດສະພາຫາເດືອນກໍລະກົດ 2025. ການຄາດຄະເນສຳລັບສະພາບອຸນຫະພູມ ພາກກາງແຂວງວຽງຈັນແມ່ນມີທ່າອ່ຽງສະພາບອຸນຫະພູມແມ່ນຢູ່ໃນເກນປົກກະຕິ, ສ່ວນແຂວງອື່ນໆທົ່ວທຸກພາກແມ່ນມີທ່າອ່ຽງສະພາບອຸນຫະພູມແມ່ນສູງກວ່າເກນປົກກະຕິ. ການຄາດຄະເນສຳລັບສະພາບນ້ຳຝົນ ພາກເໜືອດ້ານຕາເວັນອອກແຂວງຜົ້ງສາລີ, ພາກເໜືອດ້ານຕາເວັນຕົກແຂວງອຸດົມໄຊ, ບໍ່ແກ້ວ, ຫຼວງນ້ຳທາ ແລະ ຫຼວງພະບາງ, ພາກກາງນະຄອນຫຼວງວຽງຈັນ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ, ພາກໃຕ້ແຂວງຈຳປາສັກ ແມ່ນມີທ່າອ່ຽງສະພາບນ້ຳຝົນແມ່ນຊຸ່ມກວ່າເກນປົກກະຕິ. ຄວາມສ່ຽງອຸຕຸກະເສດສຳລັບເດືອນພຶດສະພາ 2025. ຄວາມສ່ຽງກ່ຽວກັບອາກາດຮ້ອນເອົ້າ ແມ່ນມີຄວາມສ່ຽງລະດັບປານກາງຢູ່ແຂວງບໍ່ແກ້ວ. ຂໍ້ມູນອຸຕຸກະເສດປະຈຳອາທິດສຳລັບເຂົ້ານາແຊງ ແລະ ພືດຜັກ ໃນລະຫວ່າງວັນທີ 12 ຫາວັນທີ 18 ພຶດສະພາ 2025. ໃນໄລຍະໜຶ່ງອາທິດຂ້າງໜ້າ ແມ່ນມີຄວາມສ່ຽງອາກາດຮ້ອນເອົ້າລະດັບປານກາງ ຢູ່ເຂດເມືອງນາຊາຍທອງ ນະຄອນຫຼວງວຽງຈັນ. ເຂົ້ານາແຊງຢູ່ໃນໄລຍະການຈະເລີນເຕີບໂຕຂອງເຂົ້າສຸກແກ່ ພ້ອມເກັບກ່ຽວ ແລະ ພືດຜັກ. ໃຫ້ປະຊາຊົນຕິດຕາມຂ່າວພະຍາກອນອຸຕຸກະເສດ, ຮັກສາຄວາມຊຸ່ມຂອງດິນ, ຮັກສາລະດັບນ້ຳໃຫ້ເໝາະສົມ ແລະ ຮັບປະກັນການຈັດການນ້ຳທີ່ດີ, ນຳໃຊ້ນ້ຳຈາກແຫຼ່ງທຳມະຊາດ ແລະ ຊົນລະປະທານ, ນຳໃຊ້ສະໝຸນໄພ, ຢາປາບສັດຕູພືດ ແລະ ຢາຂ້າເຊື້ອລາປະສົມກັນ, ນຳໃຊ້ຝຸ່ນເພື່ອຄວາມແຂງແຮງຂອງເຂົ້າ ແລະ ພືດຜັກ ແລະ ນຳໃຊ້ມາດຕະການທີ່ເໝາະສົມສຳລັບພະຍາດກາບໃບແຫ້ງ, ພະຍາດໃບຈູດສີນ້ຳຕານທີ່ມີຄວາມສ່ຽງສູງ. ໃຫ້ປະຊາຊົນຕິດຕາມຄຳແນະນຳຈາກຂະແໜງກະສິກຳ ເພື່ອບໍ່ໃຫ້ເຂົ້າຂາດນ້ຳຈາກສະພາບອາກາດຮ້ອນເອົ້າ ແລະ ເພື່ອຫຼຸດຜ່ອນຄວາມເສຍຫາຍຕໍ່ການຈະເລີນເຕີບໂຕຂອງເຂົ້າສຸກແກ່ ພ້ອມເກັບກ່ຽວ ແລະ ພືດຜັກ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການລາຍງານພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຂ່າວສານການພະຍາກອນອາກາດໄດ້ທີ່ເຟສບຸກ ແລະ ຢູທູບທີ່ຂຶ້ນດ້ານລຸ່ມນີ້. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.